ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ມາອີກແລ້ວພີ່ນ້ອງ ມາໃນອັນທີ່ແຕ່ງໜ້າອີກແລ້ວເດີພີ່ນ້ອງເດີ. ລົງຄຣີມໄປແລ້ວພີ່ນ້ອງນີ້ ລົງຄຣີມໄປແລ້ວ. ຄລິບນີ້ອ້ນກໍຊິມາຕອບຄອມເມັນຄືເກົ່າເດີພີ່ນ້ອງເດີ. ມີ FC ເພິ່ນຖາມມາພີ່ນ້ອງເອີຍ ກໍເລີຍຊິມາຕອບຄອມເມັນ FC ເນາະພີ່ນ້ອງເນາະ ເພາະວ່າຟ້າວເດີພີ່ນ້ອງເດີ ອ້ນນະພີ່ນ້ອງ. ແມ່ຄ້າອຶ່ງໂທມາໃຫ້ອ້ນໄປເລືອກອຶ່ງເນາະພີ່ນ້ອງເນາະ. ມື້ນີ້ຊິຫຼາຍຢູ່ ມື້ນີ້ຢ້ານ 100 ປາຍໂລພຸ້ນແຫຼະພີ່ນ້ອງ. ສາວນອມເພິ່ນຊິລົງມານຳຫຼັງເດີພີ່ນ້ອງເດີ. ອ້ນນະຊິໄປເລືອກກ່ອນ ສາວນອມເພິ່ນຊິລົງມານຳຫຼັງ. ຂີ້ລັກເຂົ້າອີກແລ້ວ. ຂີ້ລັກເຂົ້າເດີຊະ. ນີ້ເຫັນປະມານສົ່ງຄລິບມາ. ອ້າວ ຂີ້ລັກເຂົ້າອີກແລ້ວ. ເອີ ປີນ. ກໍຄືບໍ່ວາງກັບດັກເນາະເຮີ້ຍ ເຮັດກັບດັກ ເຮັດແບບໄຟຟ້າຊັອດມັນຫັ້ນນະ. ຕາຍແລ້ວຄົນເຮົາເນາະ ຕາຍກັບດັກໄດ໋. ເຂົ້າມາດ້ວຍອັນນັ້ນ ພະລະການ ພະລະການ ພະລະການກໍຢາກ ແຕ່ພໍເລື່ອງກົດໝາຍຄົນຕາຍ ເສຍປຽບ. ເຮົາກໍເປັນບາບເນາະ. ເປັນບາບ ນອກຈາກຈັບໄດ້ໄລ່ທັນຈັ່ງວ່າ ໜຶ່ງເປັນບາບ ໜຶ່ງກົດໝາຍມັນກໍ ມັນຮອງຮັບກັບຄົນຕາຍ ມັນຊິແບບອັນນັ້ນ ມັນຊິໜັກກວ່າເດ້. ຂອງເຈົ້າບັດນີ້ ຫາຊື້ແທນ ຫຼືວ່າຊົດໃຊ້ໄດ້ ບັດນີ້ຊີວິດຄົນຕາຍ ນີ້ແຫຼະກົດໝາຍ. ຊີວິດມັນທົດແທນກັນບໍ່ໄດ້ເນາະເຮີ້ຍເນາະ. ນັ້ນແຫຼະ ເລື່ອງກົດໝາຍໃຊ້ຄືກັນ. ລູກສັນເປັນຄົນດີໝົດນັ້ນແຫຼະ ແຕ່ວ່າພໍ່ແມ່ນະ. ແມ່ນແຫຼະ ຂ້ອຍນີ້ແຮງເຕັກ ຂ້ອຍແຮງຜ່ານມາແລ້ວ ບໍ່ດີໄປໝົດດອກ ຂ້ອຍຍັງດີບໍ່ ມັນດີບໍ່ໝົດດອກ ຂ້ອຍກໍຍັງມີຊ່ວງນີ້ດີ. ແມ່ຄ້າອຶ່ງໂທມາອີກແລ້ວພີ່ນ້ອງເອີຍ. ເອົ້າ ດຽວຊິມາເວົ້າຕໍ່. ເອົາ ມາເວົ້າຕໍ່ ແມ່ຄ້າອຶ່ງວ່າ ອຶ່ງມາຫຼາຍເນາະພີ່ນ້ອງເນາະ 100 ປາຍພີ່ນ້ອງເອີຍ. ໄປນີ້ແຫຼະພີ່ນ້ອງເອີຍ ສາວນອມລາວຫາພີ່ນ້ອງເອີຍ ຫາແລ້ວກໍໄປເຮັດໄຮ່ພີ່ນ້ອງເອີຍ ອາໄສເພິ່ນໃຫ້ເງິນກິນນ້ຳກິນໃນເລັກໆນ້ອຍໆ 70-80 ແສນໜຶ່ງເນາະພີ່ນ້ອງເນາະ. ໄດ້ເງິນຊື້ເຂົ້າຕົ້ມຂະໜົມໃຫ້ລູກກິນພີ່ນ້ອງເອີຍ. ມື້ຊຸດກ່ອນນະເພິ່ນມາເອົາອຶ່ງ ຊຸດກ່ອນນະກະມາເອົາອຶ່ງ ຊຸດກ່ອນນະເພິ່ນກໍບໍ່ໄດ້ອັນ ເພິ່ນໄດ້ອັນຊື້ເກີບແພໃບໃຫ້ນ້ອງບອນພີ່ນ້ອງຄູ່ໜຶ່ງ ແລ້ວກໍຊື້ສົ້ງກັບເສື້ອໃຫ້ນ້ອງບອນນະຊຸດໜຶ່ງເນາະພີ່ນ້ອງເນາະ. ແລ້ວກໍແມ່ແຫຼ້ກໍຊື້ອີ່ຫຍັງ ລົດຖອກດິນໃຫ້ອໍໂຕ້ຄັນໜຶ່ງພີ່ນ້ອງ. ກໍຂອບມົກຂອບໃຈແມ່ແຫຼ້ ແລ້ວກໍຜົວສາວນອມພີ່ນ້ອງເອີຍ. ຜົວສາວນອມມັນເປັນຄົນອັນຊື້ເກີບຊື້ອີ່ຫຍັງໃຫ້ເນາະ ກັບສາວນອມຫັ້ນແຫຼະ. ຂອບໃຈທັງຜົວທັງເມຍພີ່ນ້ອງເອີຍ. ເພິ່ນກໍຊື້ສິ່ງຂອງໃຫ້ລູກໃຫ້ເຕົ້າເຮົາຊີ້ເດ້ພີ່ນ້ອງ. ອັນນີ້ລະໝູ່ຫາເຮົາ ເຮົາກໍໄປເຮັດໄຮ່ເນາະພີ່ນ້ອງເນາະ. ໝູ່ເຮັດນຳເຮົາ ເຮົາກໍເຮັດນຳໝູ່ພີ່ນ້ອງເອີຍ. ໝູ່ດີນຳເຮົາ ເຮົາກໍດີນຳໝູ່ເນາະພີ່ນ້ອງເນາະ. ຖ້າໝູ່ຮ້າຍນຳເຮົາເດ້ ເຮົາກໍຮ້າຍຄືກັນນັ້ນແຫຼະພີ່ນ້ອງເອີຍເນາະ ເນາະ. ຊິວ່ານະ ໝູ່ດີເຮົາກໍດີນຳ ໝູ່ເຮັດນຳເຮົາກໍເຮັດນຳໝູ່ຫັ້ນແຫຼະ. ເຮົາພັດບໍ່ຮູ້ຈັກຄ້າຮູ້ຈັກຂາຍ ເຮັດໄປນຳໝູ່ນີ້ແຫຼະ ເວົ້າບໍ່ໄດ້ພີ່ນ້ອງເອີຍ. ເຮັດໄປນຳໝູ່ ເຮົາຮູ້ວິທີຄ້າວິທີຂາຍ ແລ້ວເຮົາກໍຄ້າຂາຍເອງເນາະ. ຄ້າຂາຍເຮົາກໍສັດຊື່ຕໍ່ໝູ່ຕໍ່ຄູ່ດອກເນາະພີ່ນ້ອງເນາະ. ເຮົາບໍ່ໄດ້ວິດີໂອຄໍໃຫ້ຮູ້ຈັກລາຄາເທົ່ານັ້ນເທົ່ານີ້ເລີຍ ຕໍ່ໃຫ້ໝູ່ເຫັນເລີຍ ໂອນນະພີ່ນ້ອງ. ຫຼຸດບໍ່ຫຼຸດກໍຢູ່ໃນຫັ້ນເນາະພີ່ນ້ອງເນາະ. ຄືເພິ່ນເວົ້າ ໂລໜຶ່ງ 250,000 ເຮົາກໍຕໍ່ 240,000 ໃຫ້ໝູ່ບາດນີ້. ເພິ່ນຫຼຸດໃຫ້ກໍຫຼຸດ ເພິ່ນບໍ່ຫຼຸດໃຫ້ກໍຕາມເພິ່ນເນາະ ພີ່ນ້ອງເນາະ. ເພິ່ນກໍ ເຮົາເອົາຫຼາຍໂລ ເພິ່ນກໍຫຼຸດໃຫ້ ພີ່ນ້ອງເອີຍ. ແປັບໜຶ່ງມາ ແມ່ຄ້າກໍຍາດກັນໄດ໋ ພີ່ນ້ອງເອີຍ. ບໍ່ໄດ້ແມ່ນວ່າມີແຕ່ສາວນອມໄດ໋ ແມ່ຄ້າອື່ນນະ ມັນກໍມີຫຼາຍຄົນ ຫຼາຍຄົນຍາດກັນໃນຕະຫຼາດນະ ພີ່ນ້ອງ. ບໍ່ໄດ້ແຕ່ງງາມປານໃດດອກ ໄປເລືອກອື່ນຊື່ໆ ພີ່ນ້ອງ. ເຮົາບໍ່ຕອບ ເຮົາຕອບ ບໍ່ຕອບ ມັນເວົ້າຫຍັງເລີຍ ບໍ່ຕອບ. ເອົາລູກ ຂໍຂີ້ຄິ້ວມາແຕ້ມຕາ ພີ່ນ້ອງເອີຍ. ປົກກະຕິມັນມັກສີນ້ຳຕານ ມັນຈະອອກດຳ. ຟ້າວໃຫ້ໝູ່ ພີ່ນ້ອງເອີຍ ອຸ່ນກໍໄດ້ ຟ້າວໃຫ້ໝູ່ ພີ່ນ້ອງ ຢ້ານໝູ່ບໍ່ໄດ້ອື່ນຂາຍ. ແລ້ວກໍຊິຕອບຄອມເມັນໄປນຳເດີ ພີ່ນ້ອງເດີ. ຄອມເມັນກໍຄື ມີ FC ຖາມມາວ່າ ບ່າວເຕ້ອອກຈາກວຽກແລ້ວບໍ່ ອອກຈາກງານແລ້ວບໍ່ ພີ່ນ້ອງເນາະ ຖາມມາ. ຍັງເດີ ພີ່ນ້ອງເດີ ບ່າວເຕ້ຍັງບໍ່ທັນໄດ້ອອກຈາກງານ ຄືລາວ ອີ່ຫຍັງ ພັກຟື້ນຢູ່ ເພາະວ່າຍັງເຈັບຢູ່ເນາະ ພີ່ນ້ອງເນາະ ຍັງເຈັບຢູ່. ຄິດຊະວ່າອໍໂຕ້ຊູນນັ້ນ ເອົາເຮີ້ຍ ເພງມັນຕິດລິຂະສິດໄດ໋ ເພງນະ ເຈົ້າມາເປີດຢູ່ໃນນີ້. ຕິກຕັອກ ອໍໂຕ້ຊູນບາດຊູນບ່ອນວັນ ມັນຊ້ຳ ແລ້ວກໍຍັງ ຍັງເຈັບຢູ່ຫັ້ນນະ. ຟັງເບິ່ງມື້ອື່ນນະ ມື້ອື່ນມື້ຮືພຸ້ນລະ. ມື້ອື່ນແຫຼະ ໄປໄດ້ແລ້ວມື້ອື່ນ. ຄັນໄປໄດ້ກໍໄປ ໄປບໍ່ໄດ້ແລ້ວ. ຟັງເບິ່ງອີກສອງສາມມື້. ກໍມີ FC ຖາມມາວ່າ ທຳໄມໄມ່ກິນຂ້າວບ້ານຕົວເອງ ທີ່ອຸ່ນໄປກິນເຂົ້າເຮືອນເອື້ອຍວານນີ້ເນາະ ຄືບໍ່ກິນຢູ່ເຮືອນຕົວເອງ ໄປກິນຢູ່ເຮືອນເອື້ອຍ. ຄືມື້ວານນີ້ອຸ່ນນະໄປຫຼິ້ນ ຕອນນັ້ນມິນກໍຍັງບໍ່ໄດ້ເມືອ ອຸ່ນບໍ່ໄດ້ຢູ່ ອຸ່ນນະຍັງໄປຮັບເອົານ້ອງລຸງຢູ່ເນາະ ພີ່ນ້ອງ. ມິນລາວຊື້ເຂົ້າປຸ້ນມາ ກໍເລີຍແບ່ງເຂົ້າປຸ້ນນະຕຳ ຊິຕຳກິນກັນລະ ຊວນອຸ່ນກິນກໍຍັງແໜ້ນ ມິນຊວນກິນກໍຍັງແໜ້ນ ກໍເລີຍ ນ້ອງບອນກໍໄປຫາແມ່ເລີກໂຮງຮຽນມາເນາະ ກໍເລີຍຊວນອັນລູກກິນນຳ ພີ່ນ້ອງເອີຍ ຍັງແໜ້ນຢູ່ ກໍເລີຍກິນຕຳເຂົ້າປຸ້ນຫັ້ນ ລະກະເຂົ້ານະ ອຸ່ນກໍເລີຍໃຫ້ນ້ອງບອນນະມາເອົາຢູ່ເຮືອນ ພີ່ນ້ອງ ເຂົ້າກິນນະ ເພາະວ່າຄັນຊິປະໄວ້ພັດມັນຊິບໍ່ມີໃຜກິນເຂົ້າເຮົາ ມັນຊິເປັນເຂົ້າເຢັນຫັ້ນນະ ເລີຍມາເອົາເຂົ້າຢູ່ເຮືອນໄປກິນ ພີ່ນ້ອງ. ບາງທີກໍກິນເຂົ້າເອື້ອຍ ບາງທີກໍມາເອົາເຂົ້າຢູ່ເຮືອນໄປກິນ ພີ່ນ້ອງເອີຍ. ຈັກຊິວ່າແນວໃດ ມື້ວານນີ້ກໍເພິ່ນແບ່ງອ່ອມໃຫ້ອີກເນາະ ພີ່ນ້ອງເນາະ ແບ່ງອ່ອມແບບຄືເຂົ້ານ້ຳຊ້ຳປາ ຄືອຸ່ນຂາດເຂີນມື້ນີ້ ເອື້ອຍກະຊິເປັນຄົນຕັກມາໃຫ້ໝາ ຫຼືກະແບ່ງໃຫ້ຕະຫຼອດຫັ້ນນະ ພີ່ນ້ອງເອີຍ. ຄັນວ່າເຮົາບໍ່ໄດ້ໄປກິນໄປຫຍັງຫັ້ນນະ ເຮົາຈັກຊິວ່າແນວໃດເນາະ ພີ່ນ້ອງ. ຄືເອື້ອຍເຮົາ ຜູ້ເອື້ອຍເຮົາ ເຂົາກໍບໍ່ໄດ້ວ່າແນວໃດຫັ້ນນະ ມີແຕ່ວ່າກິນໂລດ ກິນໂລດ ກິນໂລດ ຕອນນັ້ນມັນຊິເປັນເຂົ້າເຢັນ ເຂົ້າຫຍັງເນາະ ພີ່ນ້ອງເນາະ. ຄືເອື້ອຍມາເຮືອນເຮົາ ເຮົາກໍກິນໂລດ ເຂົ້ານ້ຳຊ້ຳປາ ເຮົາບໍ່ໄດ້ວ່າເດ້ພີ່ນ້ອງ. ເອື້ອຍກິນຫຼາຍກິນໜ້ອຍ ເຮົາກໍບໍ່ວ່າ ແຮ່ງດີໃຈ ເຫັນເອື້ອຍມາເຮືອນ ເຫັນເອື້ອຍກິນເຂົ້າກິນນ້ຳໃນເຮືອນ ດີໃຈອຸ່ນນະ. ບໍ່ຢາກໃຫ້ເອື້ອຍຄິດຫຼາຍ ບໍ່ຢາກໃຫ້ເອື້ອຍຄິດມາກ ມາເຮືອນນ້ອງ ຄືນ້ອງໄປເຮືອນຫັ້ນແຫຼະ ນ້ອງກໍບໍ່ຄິດຫຼາຍ ນ້ອງກໍກິນເຂົ້າກິນນ້ຳເຮືອນເອື້ອຍຫັ້ນແຫຼະ. ຄືເອື້ອຍບອກເຮົາກິນໂລດ ກິນໂລດ ມັນຢ້ານຫຍັງ ມັນຢ້ານຄົນເວົ້າບໍ ມັນຢ້ານໃຜເວົ້າ. ເອື້ອຍກໍຊິຄິດວ່າ ມາເຮືອນນ້ອງກໍຢ້ານມີຄົນເວົ້າແນວນັ້ນຈັ່ງຊີ້ແຫຼະພີ່ນ້ອງ. ແລ້ວລະເນາະພີ່ນ້ອງເອີຍ ແລ້ວແຫຼະພີ່ນ້ອງ. ຄວາມຮູ້ສຶກເນາະ ແບບຫຍັງ ຊິກິນເຂົ້າເຮືອນອ້າຍນ້ອງ ບັດອັນນັ້ນ ບາງທີ ກິນເຂົ້າເຮືອນອ້າຍນ້ອງ ແບບວ່າ ອັນຫຍັງ ໂອ້ ຢ້ານເດ້ ຢ້ານເຂົາເວົ້າໃສ່ເດ້. ຕ່າງກໍໄດ້ໃຫ້ກິນເນາະ ຄືໄປເຮືອນເຂົາກໍກິນ ກິນຫັ້ນນະ ກິນກໍກິນ ບໍ່ກ້າກິນແບບ ໂອ້ ລາວເວົ້າແນວນີ້ນຳຂ້ອຍຫະ ລາວຖາມເຈົ້າ ຕ່າງຄົນກໍຕ່າງຢ້ານຫັ້ນແຫຼະ ລາວຖາມເຈົ້າວ່າ ເບິ່ງຫາ ບັກເມກຫາ ໃຫຍ່ສ່ຳນີ້ມັນຍັງບໍ່ປາກບໍ່ເວົ້າ ເຈົ້າໄປຕອບລາວວ່າ ດີລະປ້າເອີຍວ່າ ລາວເວົ້າຫາ ແລ້ວກໍເຮັດໜ້າຕາເສີຍຍ່າງໄປເລີຍວ່າ ດີລະປ້າເອີຍວ່າ ມັນຈຶ່ງບໍ່ລັກໄລ່ວ່າຊັ້ນ ມັນຊິຄິດໃສ່ລູກ ອັນມັນກໍບໍ່ຈັກ ຂ້ອຍລະວ່ານີ້ ບັກອໍໂຕ້ມັນບໍ່ໄດ້ໃຈ ມັນຮ້ອງກາກ ກາກ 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 ຮ້ອງກີກ ກີກ ກີກວ່າ ໄປ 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 ມາ ມາຫາແມ່ ມາ ມາພີ້ ຈັບແຈ້ມາລູກມາ ຈັບແຈ້ມາ ພີ່ນ້ອງຫຼານ ມາພີ້ມາ ຈັບແຈ້ມາລູກມາ ມາພີ້ມາ ຈັບແຈ້ມາ ໄປແລ້ວເດີພີ່ນ້ອງເດີ ຄລິບນີ້ເດີ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ ບໍ່ມີຫຍັງພີ່ນ້ອງເອີຍ ແຕ່ງໜ້າໃຫ້ເບິ່ງອີກ ມື້ນີ້ກໍຕອບຄຳຖາມ FC ເລື່ອງກິນເຂົ້າກິນນ້ຳເຮືອນເອື້ອຍ ກະເອື້ອຍເພິ່ນບໍ່ໄດ້ວ່າຫຍັງຫັ້ນນະ ແຕ່ວ່າບາງທີເຂົ້ານ້ຳເຮົາກໍຖືຈາກເຮືອນໄປເນາະ ແຕ່ວ່າໄປກິນກັບເຂົ້າຢູ່ພຸ້ນພີ່ນ້ອງເອີຍ. ບ່າວເຕ້ກະຟັງເບິ່ງອີກມື້ອື່ນມື້ຮືນີ້ລະ ເລື່ອງໄປວຽກໄປການນະຍັງບໍ່ໄດ້ອອກ ໄປຄືເກົ່າພີ່ນ້ອງເອີຍ ບາຍພີ່ນ້ອງ ໄປໄມ່ໄດ້.